ງານສະເຫຼີມສະຫຼອງວັນໂອລິມປິກສາກົນຄົບຮອບ 132 ປີ ໄດ້ຈັດຂຶ້ນຢ່າງຄຶກຄື້ນ ແລະ ຍິ່ງໃຫຍ່ ຢູ່ແຂວງບໍລິຄຳໄຊ ໃນວັນທີ 3 ກໍລະກົດ 2026 ຢູ່ທີ່ສະໜາມກິລາຂອງແຂວງ. ໃຫ້ກຽດເຂົ້າຮ່ວມກ່າວຕ້ອນຮັບຂອງທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ແລະ ເປັນກຽດກ່າວເປີດງານຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ. ເຂົ້າຮ່ວມມີການນຳຂັ້ນສູນກາງ, ຂັ້ນແຂວງ, ມີພະນັກງານຈາກພາກລັດ, ຜູ້ປະກອບການ ແລະ ມວນຊົນທົ່ວແຂວງ ເພື່ອເຂົ້າຮ່ວມຂັບເຄື່ອນຂະບວນການໂອລິມປິກສາກົນເປັນຈຳນວນຫຼວງຫຼາຍ. ງານສະເຫຼີມສະຫຼອງໃນຄັ້ງນີ້ຈັດຂຶ້ນພາຍໃຕ້ການຊີ້ນຳຂອງຄະນະກຳມະການໂອລິມປິກແຫ່ງຊາດລາວ ຮ່ວມກັບອົງການປົກຄອງແຂວງບໍລິຄຳໄຊ, ໂດຍມີຈຸດປະສົງເພື່ອສົ່ງເສີມໃຫ້ປະຊາຊົນທຸກເພດທຸກໄວຫັນມາອອກກຳລັງກາຍ ແລະ ເຮັດກິດຈະກຳທາງກາຍເພື່ອສຸຂະພາບ ພາຍໃຕ້ຄຳຂວັນຫຼັກ ເຄື່ອນໄຫວ, ຮຽນຮູ້ ແລະ ຄົ້ນພົບ, ພ້ອມທັງປູກຝັງຄຸນຄ່າຫຼັກຂອງໂອລິມປິກຄືຄວາມເປັນເລີດ, ມິດຕະພາບ ແລະ ການເຄົາລົບ. ກິດຈະກຳທີ່ສຳຄັນທີ່ຈັດຂຶ້ນຢູ່ພາຍໃນແຂວງບໍລິຄຳໄຊປະກອບມີລາຍການເຍົາວະຊົນຂອງແຂວງ, ບົດຟ້ອນປະກອບດົນຕີຈຳນວນສີ່ລາຍການ, ຂະບວນການແລ່ນມິນິມາລາທອນເພື່ອສຸຂະພາບ, ການສະເຫຼີມສະຫຼອງວັນໂອລິມປິກສາກົນ ຖືເປັນວາລະທີ່ມີຄວາມໝາຍຄວາມສຳຄັນລະດັບໂລກ, ໂດຍສະເພາະໃນປີນີ້ ເຊິ່ງເປັນການຄົບຮອບ 132 ປີແຫ່ງການດຳເນີນຂະບວນການໂອລິມປິກຍຸກທັນສະໄໝ, ນັບຕັ້ງແຕ່ການກໍ່ຕັ້ງຄະນະກຳມະການໂອລິມປິກສາກົນ ຫຼື IOC ໃນວັນທີ 23 ມິຖຸນາ ປີ 1984 ເປັນການກະຕຸ້ນໃຫ້ຜູ້ຄົນທົ່ວໂລກ ທຸກເພດ, ທຸກໄວ ແລະ ທຸກລະດັບຄວາມສາມາດ ຫັນມາອອກກຳລັງກາຍ ແລະ ເຮັດກິດຈະກຳທາງກາຍເພື່ອສຸຂະພາບພະລານາໄມທີ່ແຂງແຮງ ໃນທ່າມກາງສະພາບການໂລກທີ່ມີຄວາມຂັດແຍ່ງທາງພູມສາດ, ການເມືອງ. ການສະເຫຼີມສະຫຼອງວັນໂອລິມປິກສາກົນເປັນການເຕືອນສະຕິໃຫ້ມວນມະນຸດເຫັນວ່າກິລາສາມາດຮວມທຸກຄົນໃຫ້ເປັນໜຶ່ງດຽວໄດ້. ກິດຈະກຳແລ່ນມາລາທອນເພື່ອສຸຂະພາບປະກອບມີຫົກລາຍການຄື ລຸ້ນຊາວໜຸ່ມຍິງຊາຍ, ລຸ້ນເຍົາວະຊົນຍິງຊາຍ ແລະ ລຸ້ນອາວຸໂສຍິງຊາຍ, ເຊິ່ງມີໄລຍະທາງ 7.5 ກິໂລແມັດ, ໂດຍມີຈຸດເລີ່ມຕົ້ນຢູ່ທີ່ເດີ່ນກິລາຂອງແຂວງ ໄປຕາມເສັ້ນທາງ 4B ລ້ຽວລົງຕາມເສັ້ນທາງຕັດໃໝ່ອອກສູ່ຕະຫຼາດທາງເລກທີ 13 ໃຕ້, ລ້ຽວຂຶ້ນຕາມເສັ້ນທາງເລກທີ 13 ໃຕ້ ຮອດສີ່ແຍກໄຟແດງທາງລົງດ່ານປະເພນີ, ແລ້ວລ້ຽວຂຶ້ນຕາມເສັ້ນທາງເລກ 4B ເຂົ້າສູ່ເສັ້ນໄຊຈຸດສະຕາດ. ສຳລັບຂະບວນຍ່າງເພື່ອສຸຂະພາບ, ການນຳຂອງແຂວງ, ຄະນະກຳມະການໂອລິມປິກແຫ່ງຊາດລາວ ແລະ ມວນຊົນ ມີໄລຍະທາງ 4 ກິໂລແມັດ. ວັນໂອລິມປິກສາກົນແມ່ນວັນທີ່ມີຄວາມໝາຍຄວາມສຳຄັນລະດັບໂລກ, ເຊິ່ງບໍ່ພຽງແຕ່ເປັນການລະນຶກເຖິງການກຳເນີດຂອງຂະບວນການໂອລິມປິກສາກົນເທົ່ານັ້ນ, ແຕ່ມັນຍັງເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບ, ສັນຕິພາບ ແລະ ການສົ່ງເສີມສຸຂາອະນາໄມຂອງມວນມະນຸດ, ໂດຍຜ່ານການຫັດກາຍະບໍລິຫານ, ອອກກຳລັງກາຍ ແລະ ຫຼິ້ນກິລາ ໂດຍບໍ່ຈຳແນກເພດໄວ. ໃນຕອນທ້າຍຂອງພິທີກໍໄດ້ມອບຫຼຽນທີ່ລະນຶກ ແລະ ໃບຢັ້ງຢືນໃຫ້ຜູ້ທີ່ໄດ້ຊະນະເລີດການແຂ່ງຂັນໃນລາຍການຕ່າງໆຕາມລຳດັບຢ່າງສົມກຽດ.